ສະບາຍດີ, ມື້ນີ້ເຮົາຈະມາເຮັດຄລິບການໃຊ້ເຄື່ອງໝາຍຕິກ ຫຼືວ່າເຄື່ອງໝາຍຄູນແບບນີ້ເນາະ ເຂົ້າໃນຕາຕະລາງຂອງ Excel ແບບນີ້ ຄືປະເບື້ອງຂວາມືເປັນແບບນີ້ເນາະ. ເຮັດແນວໃດ? ກໍຄືຂໍ້ມູນເຮົາເອົາມາສະແດງເປັນຕົວຢ່າງໃຫ້ເບິ່ງເນາະ, ມັນຈະເປັນຄືແບບນີ້. ກໍຄືຫຍັງ? ປົກກະຕິເຮົາຈະມີຊື່ເນາະ ຫຼືເດືອນທີ່ເຮົາເຊັກສິນຄ້າ ຫຼືວ່າເຊັກລາຍຊື່ຂອງນັກຮຽນ ຫຼືວ່າເຊັກຂໍ້ມູນຕ່າງໆເນາະ. ກໍຄືຫຍັງ? ຄືລາຍການທີໜຶ່ງ ຄືກົດຄຳວ່າ yes ນີ້ແທນຄຳວ່າມາເນາະ ຫຼືວ່າບໍ່ມາ ຫຼືວ່າໄດ້ຫຼືບໍ່ໄດ້ ແບບນີ້ແມ່ນບໍ່? No ນີ້ຄືວ່າບໍ່ໄດ້ ຫຼືວ່າບໍ່ມາ ແບບນີ້ເນາະ ໃຊ້ແທນແບບນີ້. ແຕ່ບັດນີ້ເຮົາຢາກໃຫ້ເປັນເຄື່ອງໝາຍຕິກແບບນີ້ນະ ເຮັດແນວໃດເນາະ? ກ່ອນອື່ນໝົດເຮົາມາເບິ່ງວິທີເລີຍ ກໍຄືຫຍັງ? ໃຫ້ໄປທາສີເອົາຂໍ້ມູນພວກນີ້ ຫຼັງຈາກນັ້ນລົບຂໍ້ມູນນີ້ອອກໃຫ້ໝົດ ແລ້ວເຂົ້າໄປຫາໜ້າຕ່າງຂອງຄຳວ່າໜ້າໂຮມເດີ ແລ້ວເຂົ້າໄປຫາບ່ອນຟອນເນາະ. ປ່ຽນຟອນຕົວນີ້ໃຫ້ເປັນຫຍັງ? ຟອນຂອງຄຳວ່າ Wingdings Wingdings ເນາະ ເລື່ອນມາຫາລຸ່ມສຸດເລີຍ ແລ້ວເລືອກເອົາຕົວນີ້ ນີ້ Wingdings ໃສ່ຕົວນີ້ເນາະ. ກົດຄຳ Wingdings ຕົວນີ້ບາດໜຶ່ງປັບ ຫຼັງຈາກນັ້ນກົດແລ້ວໃຫ້ເຂົ້າໄປຫາໜ້າຕ່າງຂອງບ່ອນນີ້ເນາະ ນີ້ ຕົວປຸ່ມໝວດໝູ່ຂອງຄຳວ່າ Number ກົດເຂົ້າໄປບາດໜຶ່ງ ແລ້ວມັນຈະເປີດໜ້າຕ່າງຕົວນີ້ໃຫ້ເຮົາແມ່ນບໍ່? ຫຼັງຈາກເປີດຕົວນີ້ໃຫ້ເຂົ້າໄປຫາຄຳວ່າ Custom Custom ແລ້ວຄລິກເຂົ້າຫາບ່ອນ General ບ່ອນນີ້ເດີ General ຕົວນີ້ເນາະ. ຫຼັງຈາກນັ້ນໃຫ້ Copy ໂຄດທີ່ເຮົາວາງໄວ້ໃຕ້ຄອມເມັນນີ້ເດີ ຫຼືວ່າກ້ອງຄລິບນີ້ ວາງເຂົ້າໄປແບບນີ້ Copy ແລ້ວວາງເຂົ້າໄປແບບນີ້ເນາະ. ຫຼັງຈາກນັ້ນກໍມີແຕ່ກົດຄຳວ່າໂອເຄ ແລ້ວລອງໄປປ້ອນຂໍ້ມູນເບິ່ງເນາະ. ຄັນເຮົາພິມເລກ 1 ຈະເປັນເຄື່ອງໝາຍຕິກ, ຄັນພິມມາເລກ 3 ກໍຢ່າເປັນຕິກ, 4 ກໍຢ່າເປັນເຄື່ອງໝາຍຕິກ, 5 ກໍຢ່າເປັນເຄື່ອງໝາຍຕິກເນາະ. ຖ້າຢາກໃຫ້ເປັນເຄື່ອງໝາຍຄູນເດ ພິມແຕ່ເລກ 0 ເນາະ 0 ນະ 0 ຢາກເປັນເຄື່ອງໝາຍຕິກ ເຮົາພິມເລກ 1 ກໍໄດ້ ນີ້ ຕິກ ແມ່ນບໍ່? ຢາກໃຫ້ຟອນມັນໃຫຍ່ຂຶ້ນກໍທາສີ ແລ້ວເຂົ້າຫາປັບຂະໜາດຟອນໃຫຍ່ຂຶ້ນ ນີ້ ໃຫຍ່ຂຶ້ນເນາະ. ສ່ຳນີ້ພໍດີງາມ. ຢາກໃຫ້ມັນຊິດຂໍ້ມູນມາທາງນີ້ອີກເຮັດໃດ? ເຂົ້າຫາບ່ອນນີ້ ແບບນີ້. ທໍ່ນີ້ແຫຼະເນາະ ການໃຊ້ເຄື່ອງໝາຍຕິກ ແລະ ເຄື່ອງໝາຍຄູນຢູ່ໃນ Excel ລອງໄປນຳໃຊ້ ຫຼື ປະຍຸກໃຊ້ເພີ່ມເຕີມເນາະ. ສຳລັບຄລິບນີ້ກໍຂໍຈົບພຽງ.